ສະບາຍດີ. ເຮົາຊິມາເບິ່ງອີກຟັງຊັນເນາະ ໃນ Excel ຊິສະຫຼຸບຍອດຂາຍຂອງພະນັກງານປະຈຳປີ 2024 ເນາະ. ເຮົາມີຕາຕະລາງຂໍ້ມູນເນາະ ຂອງພະນັກງານຂາຍແຕ່ລະຄົນເນາະ. ເຮົາມີພະນັກງານນີ້ຢູ່ ເຮົາຊິນັບເອົາເລີຍກໍໄດ້ເນາະ ໃສ່ເລກທີກໍໄດ້. ເອົາ ເຮົາມີພະນັກງານຢູ່ 11 ຄົນ ສົມມຸດວ່າພະນັກງານຂາຍເນາະ ໃນບໍລິສັດ ຂາຍຫຍັງກໍຢ່າເນາະ. ບັດນີ້ເຮົາມີຕາຕະລາງແນວນີ້ແຫຼະ ເຮົາຊິໃສ່ຊື່ພະນັກງານເນາະ ແຕ່ລະຄົນເນາະ ຊອກຫາຍອດຂາຍປະຈຳເດືອນຂອງເຂົາແຕ່ລະເດືອນຫັ້ນນະເນາະ ແລ້ວກໍຕົວລວມເນາະ ແລ້ວກໍຄ່າຍອດຂາຍສູງສຸດ ແລະ ຍອດຂາຍຕ່ຳສຸດເນາະ ຂອງພະນັກງານ ສົມມຸດວ່າຈັ່ງຊີ້ເນາະ. ເຮົາຊິເບິ່ງວ່າຍອດຂອງພະນັກງານແຕ່ລະຄົນ ຍອດຂາຍສູງສຸດເທົ່າໃດເນາະ ເຮົາຢາກຮູ້ຂອງແຕ່ລະເດືອນນະ ເດືອນນີ້ໃຜຂາຍໄດ້ຫຼາຍເນາະ ແລະ ໃຜຂາຍໄດ້ຕ່ຳສຸດ ຍົກຕົວຢ່າງວ່າແນວນີ້ນະ ຊື່ໆນະເນາະ. ບັດນີ້ເຮົາຊິໃຊ້ຕົວນີ້ ເຮົາຊິສ້າງເປັນ drop down list ເນາະ ແຕ່ຕົວນີ້ເຮົາຊິສ້າງຫົວຕາຕະລາງເນາະ ຫົວຕາຕະລາງ. ຕົວຢ່າງວ່າເຮົາມີຂໍ້ມູນແນວນີ້ເນາະ ເຮົາຊິສ້າງຫົວຕາຕະລາງເນາະ. ສົມມຸດເຮົາຢາກເຮັດແນວນີ້ ແລ້ວກໍເຂົ້າໄປສ້າງຢູ່ name box ນີ້ເນາະ ກໍໄດ້ເນາະ ຂອງ formula ເອົາສູດເຂົ້າໄປກໍໄດ້. ສົມມຸດເຮົາພິມເຈນເນາະ ເຈນ ສົມມຸດເຮົາ enter ໄປເນາະ ເຮົາມາຄລິກເບິ່ງຢູ່ນີ້ເນາະ ຄລິກໃສ່ເຈນເນາະ ເຫັນວ່າມັນຊິທາສີໃຫ້ເຮົາເນາະ ເດືອນເຈນເນາະ. ຕົວນີ້ມັນຊິໄປຢູ່ໃນ formula ເນາະ ເຫັນບໍ່ ເດືອນເຈນຊິມາຢູ່ນີ້ເນາະ. ເຮົາຊິລຶບຖິ້ມ ເຮົາຊິສ້າງບາດດຽວໂລດເນາະ ເຮົາຊິຄ່ອຍສ້າງເທື່ອລະເດືອນກໍໄດ້ເນາະ ແຕ່ເຮົາຊິສ້າງບາດດຽວເນາະ. ສ້າງບາດດຽວ ເຮົາກໍໄປ formula ເນາະ ແລ້ວກໍ create formation ເນາະ create name for selection ນະ name from selection ເນາະ. ເຮົາຊິເອົາທາງເທິງເນາະ top row ເນາະ ແຖວເທິງ ເປັນຫົວຕາຕະລາງເນາະ ເຮົາກໍໂອເຄໄປ ຕຶບ ອັນນີ້ເນາະ ເຮົາມາຄລິກເບິ່ງ ເຮົາຄລິກເບິ່ງຢູ່ບລັອກອັນນີ້ກໍໄດ້ເນາະ ບລັອກນີ້ມັນຊິມີແຕ່ລະເດືອນເນາະ ຢູ່ນີ້ເນາະ ມັນຊິແລ່ນເຂົ້າມາ ເດືອນຈີນມັນກໍເຂົ້າມານີ້ໃຫ້ເຮົາເລີຍເນາະ. ມັນຊິຄຸມພື້ນທີ່ໃຫ້ເຮົາແລ້ວເນາະ ເຮົາຄລິກໃສ່ເດືອນໃດກໍໄດ້ເນາະ ເຊວ ມັນກໍຊິແລ່ນມາເຊວເນາະ. ບັດນີ້ເຮົາຊິສ້າງອີກເນາະ ສ້າງເປັນລິດເນາະ ເຮົາກໍຊິເອົາຊື່ນີ້ນະເນາະ ຊື່ນີ້ນະ ຊື່ນີ້ເວລາເຮົາຊິສ້າງ drop down list ຫັ້ນນະເນາະ ຕົວນີ້ເຮົາຊິເອົາເປັນ left ເນາະ left ມັນຊິອອກຫົວຂໍ້ ມັນຊິອອກເຊວເນາະ. ເຮົາໄປ create from selection ຄືເກົ່າເນາະ ແລ້ວກໍຕົວນີ້ເອົາ left ບໍ່ເປັນ top ເນາະ ເອົາດ້ານຊ້າຍເນາະ left ເນາະ ຊ້າຍ. ເອົາ left ເຮົາຊິຄຸມຕົວນີ້ເນາະ ຄຸມຕົວນີ້ left ເນາະ ໂອເຄເນາະ ມັນຊິເປັນເຊວຢູ່ໃນນີ້ແຫຼະເນາະ. ຄລິກເບິ່ງ ສົມອັນນີ້ເນາະ ເຫັນວ່າມັນຊິທາຄວາມໃຫ້ເຮົາເນາະ. ອັນນີ້ເຮົາໄດ້ແນວນີ້ແຫຼະ ເຮົາຊິມາ ວິທີເຮົາຊິດຶງຂໍ້ມູນຈາກ reference cell ໃດໜຶ່ງຫັ້ນນະເນາະ ຂອງຊື່ພະນັກງານແມ່ນຫຍັງເນາະ. ຕົວນີ້ເຮົາຈະມາສ້າງ drop down list ເນາະ ສ້າງ drop down list ເນາະ ຊື່ພະນັກງານເດ້ ເຮົາກໍໄປ data ແຫຼະ ຄືເຮັດຜ່ານມາເນາະ data validation ໂຕເຫັນບໍ່ setting ນີ້ເນາະ ແຖບ setting ນີ້ນະ ມັນ validation ນີ້ເນາະ ຫ້ອງ allow ນີ້ເຮົາໃສ່ list ເນາະ ແລະ ໂຕ sort ນີ້ເຮົາໃສ່ ເອົາໂຕນີ້ເລີຍກໍໄດ້ ມັນຊິອອກເປັນເຊວເນາະ ເພາະເຮົາຕັ້ງຫົວຂໍ້ໄວ້ເດ້ເນາະ ມັນຊິອອກເປັນເຊວ. ໂອເຄໄປເນາະ ເຮົາກໍມາເລືອກເບິ່ງ ຊື່ໄປ ສົມມຸດສົມຊາຍເນາະ ເຂັ້ມໜ້ອຍໜຶ່ງ. ໂຕສີແນວໃດກໍໄດ້ເນາະ ແດງນີ້ກໍໄດ້ເນາະ. ໂຕນີ້ເດ້ ເຮົາຊິຕັ້ງແນວໃດເນາະ ເຮົາກໍຊິກວມເອົາເລີຍເນາະ. ຄັນເຮົາຊິອ້າງອີງ ບໍ່ຮອດອັນນັ້ນກ່ອນເນາະ ເອົາ indirect ກ່ອນ ຊິອະທິບາຍ. ໂຕແຖບເກົ່າກັນແນວນີ້ເນາະ ລິດ ໂຕນີ້ເຮົາກໍກວມເອົາໂຕນີ້ເລີຍເນາະ ເນາະ. ໂຕນີ້ມັນຊິອອກເປັນເດືອນເລີຍເນາະ. ສົມມຸດເຮົາໃສ່ເດືອນອັນນີ້ແຫຼະເນາະ. ບັດນີ້ເຮົາຊິອ້າງອີງ indirect ເນາະ. ເຮົາຊິເຮັດ indirect ໃຫ້ເບິ່ງເນາະ indirect indirect ຄືເຮົາຊິອ້າງອີງເຊວໃນນີ້ເລີຍກໍໄດ້ເນາະ. ເອັນເຕີໄປເບິ່ງ ເຫັນບໍ່? ມັນ indirect ໂຕນີ້ມັນຊິອອກຂອງສົມສີເນາະ. ທີ່ຈິງເຮົາຊິ indirect ໃສ່ພີ້ເນາະ. ໂຕນີ້ຄວາມໝາຍວ່າມັນຊິດຶງຄ່າຂອງມັນອອກມາ ໂຕນີ້ ໃນຄວາມຈິງມັນຊິດຶງອອກມາໝົດເທົ່ານີ້ນີ້ບໍ່ໄດ້ເນາະ indirect ເນາະ. ມັນຈະດຶງໄດ້ຄ່າດຽວເນາະ. ມັນຊິລວມເປັນວ່າຢູ່ໃນ 12 ເດືອນນີ້ອອກມາຈົນໝົດນີ້ບໍ່ໄດ້ເນາະ ເພາະວ່າມັນຈະບໍ່ອ້າງອີງ. ໂຕນີ້ມັນກໍເປັນອັນນັ້ນທຳມະດາເດ້ນີ້ເນາະ ເປັນສູດ ແຕ່ມັນເປັນຄຸມພື້ນທີ່ ໃນຄວາມຈິງມັນຖືກເນາະ ໃນຄວາມຈິງສູດມັນເນາະ ມັນຖືກ. ຄັນວ່າຢາກໄດ້ສົມຊາຍເດ້ ເຮົາຈະອ້າງອີງເຊວດ້ວຍລະບຸເປັນເທັກເນາະ ເປັນເທັກ ຢູ່ໃນເຄື່ອງໝາຍຄຳເວົ້າເນາະ. ສົມມຸດຢາກໄດ້ຊື່ນີ້ແມ່ນຫຍັງ BC ເນາະ ເຮົາກໍພິມ BC ເຂົ້າໄປ BC ແລ້ວກໍໂຕນີ້ເນາະ ຊິໄດ້ສົມສີເນາະ. ເຮົາຢາກໄດ້ສົມສີເດ້ ສົມສີ BC ເນາະ ໂຕນີ້ກໍຊິ CC ເນາະ. ສົມມຸດວ່າເຮົາອ້າງອີງຫັ້ນນະເນາະ ຢາກດຶງຄ່າຂອງ reference cell ຂອງສົມສີນີ້ອອກມາເນາະ ຢູ່ໃນເຊວນີ້ນະເນາະ ເນາະ. ເຮົາກໍ indirect ເນາະ indirect indirect ໂຕໃດ CC CC ເນາະ ຢູ່ໃນເຄື່ອງໝາຍຄຳເວົ້າ ເຂົາເອີ້ນວ່າປ່ຽນ reference cell ໃຫ້ເປັນເທັກເນາະ. ອັນນີ້ມັນເປັນຂໍ້ຄວາມແບບເທັກເນາະ ແບບເທັກເນາະ. ເຮົາໄດ້ແນວນີ້ແຫຼະ ເຮົາໄປດຶງຄ່າຂອງພວກນີ້ ເພື່ອເຮົາຢາກຮູ້ຍອດຂາຍຂອງພະນັກງານແຕ່ລະເດືອນເປັນບຸກຄົນເນາະ. ສົມມຸດມັນມີຫຼາຍເນາະ ຫຼາຍຄົນຫຼາຍຫຍັງຂາຍບໍລິສັດເນາະ ສົມມຸດມີຫຼາຍສາຂາ ເຮົາຊິມາສັງລວມເບິ່ງວ່າຜູ້ໃດ ສາຂາໃດຍອດຂາຍເທົ່າໃດເນາະ ເພື່ອຊິໄລ່ຄອມມິດຊັນໃຫ້ ສົມມຸດວ່າມີໂບນັດໃຫ້ເນາະ. ສະນັ້ນ ຕອນນີ້ເຮົາສ້າງດອກດາວລິດເລີຍເນາະ. ສະນັ້ນເຮົາຊິໃຊ້ຊຳແບບມີເງື່ອນໄຂເນາະ ຊຳແບບມີເງື່ອນໄຂເນາະ ຊຳອິບເດ້ເນາະ. ເຮົາຈະສ້າງເງື່ອນໄຂຂຶ້ນມາເນາະ ຢູ່ໃນຊຳອິບນີ້ເນາະ ຊຳອິບ ມັນຈະມີຢູ່ ອາກິວເມັນຢູ່ສາມໂຕເນາະ ຄືເລນແຫຼະ ຄືເລນ ເງື່ອນໄຂທີ່ເຮົາຊິໄປສ້າງນີ້ນະ ພື້ນທີ່ຂອງເລນເຮົານີ້ນະເນາະ ເລນ ພື້ນທີ່ຂອງເລນເຮົານີ້ ໃຫ້ສ້າງເງື່ອນໄຂຂຶ້ນມາເນາະ ເນາະ ເຮົາຊິສ້າງເງື່ອນໄຂຂຶ້ນມາ ແລ້ວກະເຮົາຊິຄຸມເອົາໂຕໃດ ພື້ນທີ່ຂອງມັນ ຊຳອິບນີ້ເນາະ ເຮົາກໍຕ້ອງຄຸມເອົາພື້ນທີ່ໂຕນີ້ເນາະ ເນາະ ເຊວມັນຊິອອກເຊວ ຫຼືວ່າເຮົາຄລິກໄປຟໍມູລາເນາະ ແລ້ວກໍອັນນ່າ use in formula ຫັ້ນນະເນາະ ກໍໄດ້ເນາະ ມັນຊິອອກໃຫ້ເຮົາເນາະ ເຫັນບໍ່? ສົມມຸດມັນອ້າງອີງເຊວ ມັນຊິມີເຊວຢູ່ນີ້ກໍໄດ້ເນາະ ກໍບໍ່ມີບັນຫາເນາະ ເຮົາຄຸມເອົາພື້ນທີ່ກໍໄດ້ ເພາະເຮົາຕັ້ງໄວ້ແລ້ວເດ້ເນາະ. ເຊວໂຕນີ້ໃສ່ກັບໂຕໃດເນາະ? ໃສ່ກັບໂຕນີ້ ນີ້ ຊື່ພະນັກງານເນາະ ຊື່ພະນັກງານແມ່ນ QC ເນາະ QC. ສະນັ້ນເຮົາຊິອ້າງອີງແບບອິນໄດເຣັກ ແບບເຮົາເຮັດໂຕທຳອິດເນາະ ເປັນເທັກ ອັນແຕ່ລະອັນມັນຊິໄດ້ບໍ່ເນາະ? ເຮົາຊິມານຳປ່ຽນຢູ່ເນາະ. ສະນັ້ນເຮົາອິນໄດເຣັກໃສ່ເດືອນເລີຍເນາະ ເພາະວ່າເຮົາຕັ້ງໄວ້ແລ້ວເດ້ເນາະ ຢູ່ໃນຟໍມູລາ ມັນເປັນສູດ ເຮົາຕັ້ງໄວ້ແລ້ວ ເຮົາອິນໄດເຣັກໃສ່ໂຕນີ້ເນາະ ລອງເບິ່ງເນາະ. ເອົາແຢດໄປເລີຍເນາະ ເຫັນບໍ່? ມັນກໍຊິໄດ້ຄ່າຂອງສົມຊາຍນີ້ໃນເດືອນ 2 ນີ້ 700 ເນາະ. ສົມມຸດເຮົາປ່ຽນນີ້ເດ້ ອັນນີ້ເດ້ 600 ເນາະ ມັນກໍຊິວິ່ງຕາມເຮົາເນາະ ເນາະ. ສົມມຸດເຮົາຈະປ່ຽນເດືອນນີ້ ມັນກໍປ່ຽນໃຫ້ເຮົາເນາະ ເຫັນບໍ່? ຂອງເດືອນສົມໃຈ ສົມມຸດວ່າ ເດືອນ 4 ເອພິນເນາະ. ນີ້ມັນຕັດກັນຢູ່ນີ້ 900 ເນາະ ເນາະ ກະໄດ້ເນາະ ແນວນີ້ເນາະ. ອັນນີ້ແມ່ນເຮົາສ້າງງານ ກະເຮົາຊິເບິ່ງເດ້ຂອງແຕ່ລະຄົນເນາະ ເນາະ ຂອງແຕ່ລະເດືອນ ຂອງແຕ່ລະຄົນເນາະ. ອັນນີ້ວິທີຕິດຕາມສະຫຼຸບຍອດຄ້າງພະນັກງານແຕ່ລະເດືອນເນາະ. ບັດນີ້ ຄັນຊິເອົາຜົນລວມຂອງຍອດຂາຍຂອງແຕ່ລະຄົນນະ ໃນປີເນາະ ເຮົາກໍຕ້ອງເອົາລວມໂຕນີ້ເນາະ ລວມໃນປີເນາະ ລວມປີເນາະ. ເຮົາໃຊ້ຂອງສູດ SUM ທຳມະດາເນາະ. ຫຼືຊິໃຊ້ແນວໃດກໍ ມັນມີຫຼາຍວິທີເນາະ ໃຊ້ SUM ກໍໄດ້ເນາະ. 122,800 ເນາະ ອັນນີ້ເຮົາລວມໃຫ້ເບິ່ງເນາະ ເນາະ ລວມຍອດຂາຍຕໍ່ເດືອນເນາະ ຫຼືວ່າເຮົາຊິເອົາຂອງຕົວນີ້ກໍໄດ້ເນາະ ມັນກໍຕ້ອງໄດ້ SUMIF INDIRECT. ອັນນີ້ເຮົາເອົາ total ລວມເລີຍເນາະ total ເລີຍ ລວມເລີຍ. ເຮົາໄປຂຽນໃສ່ນີ້ວ່າໃນເດືອນເນາະ ເດືອນ ເອົາຕໍ່ປີເນາະ ປີ ເດືອນປີເນາະ. ອັນແມ່ນລວມໃນປີເນາະ. ບັດນີ້ max ເດ້ຂອງແຕ່ລະຄົນເນາະ ຂອງແຕ່ລະເດືອນນະ ຄັນຊິເອົາເປັນປີກໍໄດ້ເນາະ ຍອດຂາຍໃນປີນີ້ສູງສຸດແມ່ນເທົ່າໃດ ມັນກໍຊິເອົາຕົວນີ້ກໍໄດ້ເນາະ ເອົາຕົວນີ້ ຫຼືວ່າຊິເອົາເປັນເດືອນ ເຮົາກໍຕ້ອງໃຊ້ຕົວອື່ນໃສ່ອີກເນາະ ຊ່ວຍ. ເຮົາຢາກຮູ້ຍອດຂາຍສູງສຸດຂອງເດືອນນີ້ແມ່ນໃຜ ເຮົາກໍຮູ້ໄດ້ຄືກັນເນາະ. ແຕ່ເຮົາສ້າງຕາຕະລາງມາແນວນີ້ ກໍໄດ້ເຮັດໄປແນວນີ້ເນາະ ຄ່ອຍໆເຮັດໄປເທື່ອລະຟັງຊັນເນາະ. ເຮົາກໍ max ໂລດເນາະ max ຍອດຂາຍສູງສຸດໃນປີ ຫຼືວ່າຈະເອົາໃນເດືອນແມ່ນຫຍັງກໍໄດ້ເນາະ ແລ້ວແຕ່ເນາະ 12,300 ເນາະ ຢູ່ໃນປີເນາະ ເຫັນບໍ່? ຕົວນີ້ສູງເນາະ ຕົວນີ້ສູງ 12,300 ຕົວອື່ນເປັນບໍ່ຮອດເນາະ. min ນີ້ເຮົາກໍຄືເກົ່າແຫຼະ ຕ່ຳສຸດເນາະ min ແມ່ນຕ່ຳສຸດ. Enter ເຮົາກໍຮູ້ໄດ້ເນາະ. ຕ່ຳສຸດກໍ 7,200 ເນາະ ຕົວນີ້ເນາະ ການມັນໃຫຍ່ກ່ອນໝົດເນາະ. ອັນນີ້ກໍແມ່ນວິທີໃສ່ SUM ເນາະ ໃສ່ SUM. ໂຕ indirect ຕົວນີ້ເນາະ ເຮົາຈະປ່ຽນເປັນ max ກໍໄດ້ເນາະ. ສົມມຸດເຮົາຊິປ່ຽນເປັນ max ໃຫ້ເບິ່ງຢູ່ເນາະ. Escape ອອກກ່ອນເນາະ. ສົມມຸດນີ້ indirect ນີ້ເນາະ ເຮົາຊິເຫັນວ່າມັນມີຫຼາຍວິທີເນາະ ເຮົາເອົາ max ເຂົ້າໄປກໍໄດ້ເນາະ. max ຄືລາວວ່າແຫຼະ ມັນລະບຸຕຳແໜ່ງເນາະ max ຕົວໃດ ຕົວນີ້ເນາະ ແບບ exact match ເນາະ. ເຮົາກວມຕົວນີ້ເນາະ ເຮົາບໍ່ລັອກກໍໄດ້ ເຮົາບໍ່ໄດ້ດຶງໄປໃສເນາະ exact match ກໍ 0 ເນາະ. OC max ໂອ້ ມີອັນນັ້ນຈຸດຢູ່ຫັ້ນວະ ຈຸດເປັນຈ້ຳມາຄືແບບນີ້ເດ້ 0 ເນາະ. ເປັນຫຍັງມັນເປັນມີຈ້ຳຢູ່ນີ້? ໂອ້ຍ ຕົວນີ້ຈຸດຈ້ຳ. max ໃໝ່. ລັອກໄວ້ ແລ້ວກໍ 0. Sale OC QC ເນາະ ແມັດ ແມັດຖ່າຍ ລຸກອັບຕົວນີ້ເນາະ. ຍັງເຣຟເຟີເຣັນເຊວບໍ່ໄດ້ເດ້ ໄດ້ຢູ່ເນາະ ມັນເປັນອັນນີ້ ກໍ 600 ຄືກັນເນາະ ຄັນເຮົາປ່ຽນມັນກໍປ່ຽນຄືກັນເນາະ ເປັນນຳອັນນີ້ ເຮົາ ເຫັນບໍ່ 1500 ກັບ 1500 ຄືກັນເນາະ ໃສ່ແມັດໃສ່ຫຍັງກໍໄດ້ເນາະ. ອັນນີ້ກໍແມ່ນວິທີຊອກຫາອັນຍອດຂາຍຂອງພະນັກງານແຕ່ລະເດືອນເນາະ ຂອງປີຫັ້ນນະ ວ່າຢາກຮູ້ວ່າພະນັກງານຜູ້ໃດຂາຍໄດ້ເທົ່າໃດເທົ່າໃດເນາະ. ເນາະ ເຮົາຄາດ ບັດນີ້ຍອດຂາຍໃນປີເຮົາສູງສຸດເທົ່າໃດ ລວມເທົ່າໃດ ຕ່ຳສຸດເທົ່າໃດ ກໍຮູ້ໄດ້ເນາະ. ເຮົາຈະເລືອກເປັນຄົນເນາະ ຄັນສົມມຸດເຮົາມາເລືອກໃນຕາຕະລາງມັນຫຼາຍເນາະ ມັນກໍເຮັດໃຫ້ເຮົາຫຍຸ້ງຍາກເນາະ ເຮັດໃຫ້ເຮົາຫຍຸ້ງຍາກ. ສະນັ້ນເຮົາເບິ່ງວ່າຍອດຂາຍຂອງແຕ່ລະຄົນໃນແຕ່ລະເດືອນນີ້ໄດ້ເທົ່າໃດເນາະ. ວິດີໂອນີ້ໝົດສ່ຳນີ້ກ່ອນເນາະ ວິດີໂອໜ້າຊອກຕົວໃໝ່ມາໃຫ້ເບິ່ງອີກເນາະ.